ကျောက်မဲ ဘုန်းကြီးနော် ဘဲမူရှူ ဘဲလူတဲချောနော် ကဲ တရှိနော် ကဲ တပကု တတော့ လီလော ကျောက်မဲ မူရှိုင်းနော်။ ကျောက်နော် ကဲ ရော ကဲ ရောနော် သနော် ကျောက်မဲ ဘုန်းကြီးနော် ပကု ကဲ တတော့ ရောနော် သ နဲတဲချော ပကု ရောနဲကျာ နဲဒိုင်လော နဲ ကျောက် ရောနဲပဲနော် သစ ပဲ ကဲ အို ပကု ဟောလီလီ နော် သနော် ကျောက်မဲ ဘုန်းကြီးနော် လူဒုရကျောက် တဲတဲ တော်မြတ်ရောက်လာ ကဲ လာရင် ရင်ဒိုးထုနေရှိုင်းနော် ကျောက်မဲ ဘုန်းကြီးနော်။